ໄດ້ມາຮອດມາເຖິງແລ້ວເດີ ມາຮອດມາເຖິງເມືອງມະຫາໄຊແລ້ວ ກໍໄດ້ມາແວ່ເຮືອນລູກໆຫຼານໆນີ້ລະ ມາຢ້ຽມມາຢາມຖາມຂ່າວເພິ່ນ ເພິ່ນກະເປັນຊ່າງສີມືເນາະ ຢູ່ເມືອງມະຫາໄຊນີ້ລະ ເມືອງມະຫາໄຊ ແຂວງຄຳມ່ວນນັ້ນລະ ຄອບຄົວເພິ່ນລະເຮັດ ທຳທຸລະກິດເສີມເນາະ ຫາລາຍໄດ້ເສີມກໍແມ່ນ ເພິ່ນໄດ້ສານກະຕ່າເດ້ ກະຕ່າເພິ່ນນະ ລຸ້ນນ້ອຍລຸ້ນໃຫຍ່ ມີທັງລຸ້ນໃດກໍມີໝົດ ມາຫຍັງເຂົາຮ້ອງວ່າກະໂຕກຊອຍເຂົ້າເນາະ ກະໂຕກຊອຍເຂົ້າກໍໄດ້ ມັນຫຍັງກໍມີ ເພິ່ນເຮັດເປັນໝົດ ເພິ່ນເຮັດເປັນໝົດ ອັນນີ້ລະ ຢາກຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເດີ ຄັນວ່າຜູ້ໃດຕ້ອງການຢາກເອົາເມືອ ມາພີ້ລະຫຳ ມາວາງພີ້ຫຳ ເດີ ອັນນີ້ມັນເປັນ ເຂົາຮ້ອງວ່າກະບຽງຊອຍເຂົ້າ ລາງຄົນຮ້ອງກະກະບຽງ ເດີ ນີ້ ອັນນີ້ໄມ້ກະດ້າມເດີ ກະບຽງຊອຍເຂົ້າ ແລ້ວກະລາງຄົນກະເວົ້າວ່າກະໂຕກຊອຍເຂົ້າເດ້ ນີ້ເພິ່ນເຮັດນີ້ ມັນ ຕາມພໍ່ບ້ານປ້າເລາະຄິດວ່າ ກະພໍຊື້ເນາະ ພໍຊື້ພໍເອົາໄປຊົມໃຊ້ ເພາະວ່າຢາງອັນນີ້ລະ ເພິ່ນຊຳດ້ວຍອັນນັ້ນນະ ຢາງປລາສຕິກອັນນີ້ລະ ມັນບໍ່ອັນນັ້ນ ມັນບໍ່ຂາດ ຄັນເຮົາຊື້ກະບຽງຊອຍເຂົ້າແບບວ່າເພິ່ນເອົາໄມ້ໄຜ່ມາສານເອົາຫັ້ນເນາະ ນີ້ລະ ມັນຫຼາຍສີ ແລ້ວແຕ່ຜູ້ມັກເດີ ນີ້ເດ້ ມັນມີຂອບ ມີຂອບ ມີຮອຍ ນີ້ເດີ ອັນນີ້ລະຫ້ອຍ ຊອຍເຂົ້າແລ້ວ ແລ້ວກໍເຮົາກໍຫ້ອຍໄວ້ຢູ່ເຮືອນຄົວ ນີ້ລະເດີ ຢູ່ທີ່ເມືອງມະຫາໄຊ ແຂວງຄຳມ່ວນ ຄັນຜູ້ໃດ ອັນນີ້ລະເປັນກະຕ່ານະ ກະຕ່າລຸ້ນນ້ອຍລຸ້ນໃຫຍ່ ຜູ້ໃດມັກໂຕນ້ອຍໂຕໃຫຍ່ ບໍ່ເປັນແບບວ່າກະຕ່າກະຊາແບບຜູ້ເຖົ້າ ເໝາະກັບຄົນເຖົ້າເນາະ ຄົນເຖົ້າແບບວ່າຢາກເຮັດກະຊາຂັນໝາກມາຫຍັງກໍມີເດີ ບິດລຸ້ນຜ້າອັດກໍໄດ້ ແຕ່ເພິ່ນນີ້ຈຳໜ່າຍເອົາ ອັນນັ້ນເພິ່ນຍັງບໍ່ມີນະ ນີ້ໂຕແບບວ່າມີຜ້າອັດແບບມັນເໝາະກັບຜູ້ຍິງຜູ້ເຖົ້າຄ້ຽວໝາກຫັ້ນນະ ຄັນວ່າຜູ້ໃດຕ້ອງການຢາກເອົາເມືອຊົມໃຊ້ຢູ່ເຮືອນຢູ່ຊານ ຫຼືວ່າຕ້ອງການຢາກເອົາໄປຂາຍເນາະ ໜ້າເຮືອນໜ້າຊານ ຊື້ມາຖືກ ເຮົາກໍເອົາເມືອຂາຍແພງ ຄັນວ່າບໍ່ມີໂອກາດໄດ້ມາເນາະ ບໍ່ມີໂອກາດໄດ້ມາ ແລ້ວກໍຊິບອກເບີໂທໃຫ້ເດີ ແລ້ວຊິຕິດເບີໂທໃສ່ ເອົາລະ ຕິດຕໍ່ເອົາເອງ ເພິ່ນກໍສົ່ງ ເພິ່ນເຄີຍສົ່ງໄປຫຼາຍໆບ່ອນ ຢູ່ວຽງຈັນ ຫຼວງພະບາງ ຊຽງຂວາງ ຢູ່ອັດຕະປື ປາກເຊ ເພິ່ນກໍເຄີຍສົ່ງ ສົ່ງໄດ້ໝົດ ບາງຄົນ ອັນນີ້ກໍເວົ້າບໍ່ແມ່ນວ່າຊິຕີລວດກວດພຽງດອກເນາະ ບາງຄົນກໍເອົາເທົ່ານັ້ນໜ່ວຍ ເທົ່ານີ້ໜ່ວຍ ສົ່ງກະຕ່າໃສ່ແກັດໃສ່ຫຍັງກໍໃຫ້ແລ້ວ ໄປ ບໍ່ໂອນເງິນມີ ບໍ່ໂອນເງິນມາກໍມີ ຕົ້ມດຽວກໍມີ ທ່ານຜູ້ຊົມເອີຍ ຫາກກໍມີສ່ວນໜ້ອຍ ອັນນັ້ນລະ ຄັນຈິງໃຈນຳກັນແລ້ວ ແລ້ວກໍຕິດຕໍ່ໃຫ້ເພິ່ນສົ່ງໄປກໍໄດ້ເດີ ລູກໆຫຼານໆນີ້ລະ ຂ້ອຍກໍໄດ້ມາອັບເດດວິວເອົາສິນຄ້າເພິ່ນນີ້ກໍຖືວ່າສອງເທື່ອນີ້ລະເນາະ ອັນນັ້ນມາແວ່ເຮືອນແວ່ຊານເພິ່ນ ແລ້ວບໍ່ຄົບແຕ່ໄທເຮືອນເພິ່ນ ຄອບຄົວເພິ່ນ ແລ້ວກັບລູກ ຄັນເພິ່ນຢູ່ ແລ້ວກໍອັນນີ້ກໍບໍ່ຕິເພິ່ນດອກ ກໍບໍ່ໄດ້ໂທນັດເພິ່ນ ຄັນໂທນັດເພິ່ນ ເພິ່ນກໍຕຽມສານມາຫຍັງຖ້າ ກໍຊິໄດ້ເຫັນນັ້ນແຫຼະ ສີໄມ້ລາຍມືເພິ່ນອັນນີ້ ອັນນີ້ນະເດີ ກະລາຄາກໍບໍ່ແພງດອກ ນີ້ລະ ໄມ້ກະດ້າມກໍມີຮຽບຮ້ອຍ ບໍ່ໄດ້ອັນນັ້ນ ບໍ່ໃຫ້ເປັນຫ່ວງ ມາເລືອກຊື້ເລືອກຫາເອົາເດີ ຢູ່ທີ່ເມືອງມະຫາໄຊ ເມືອງ ຮອດແລ້ວ ຮອດແລ້ວ ຮອດເຮືອນສາວປອງຄົນດັງລະ ສະບາຍດີ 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 ໂອ້ຍ ສະດວກສະບາຍເນາະ ບັນຍາກາດເຢັນດີ ຢູ່ຖຽງໄຮ່ຖຽງນາ ລົມພັດ ໂອ້ຍ ວີດໆ ນີ້ ເປັນຕາອອນຊອນ ອັນນີ້ລະຄືວ່າບ່ອນຢູ່ບ່ອນເຊົາຂອງນາງປອງເນາະ ນາງປອງບ້ານນາເດີ ເພິ່ນມີຊ່ອງຢູທູບເດີ ປະມານພາເລາະມາຢາມເພິ່ນ ປະມານພາເລາະມາຢາມເພິ່ນຫຼາຍໆ ສອງສາມເທື່ອແລ້ວເນາະ ດີມີແຮງຄືເກົ່າ ບໍ່ມີຫຍັງເດີ ໄດ້ແຕ່ຂອງນ້ຳຫວານນີ້ລະ ມາຕ້ອນລູກຕ້ອນຫຼານ ເຈົ້າ ລູກຫຼານ. ໄດ້ເດີ ຊິໄດ້ເດັກນ້ອຍໄປຊິໄດ້ແມ່ນລະ. ຈັກ ຂີ່ລົດເລາະຫຼິ້ນໄປມາ ໄປມາຢູ່ໃດ ເພິ່ນກໍມາຢູ່ໃດ. ອັນນີ້ລະ ບໍ່ໄດ້ຫຍັງ ໄດ້ນ້ຳຫວານສາມຈອກມາຕ້ອນລູກຕ້ອນຫຼານນີ້ລະ. ລູກສາວເພິ່ນ ມາຢ້ຽມມາຢາມຄືເກົ່າຄືເດີມເພິ່ນນະ. ນັ້ນລະ ເພິ່ນຢູ່ທົ່ງໄຮ່ທົ່ງນາ ແຕ່ເຮືອນເພິ່ນກໍຢູ່ໃນບ້ານພຸ້ນ ແຕ່ເພິ່ນອອກມາຢູ່ໄຮ່ຢູ່ນາ ມັນເໝາະສົມເນາະ. ສາມສີ່ຄົນ ສີ່ຄົນ ມາ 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 ທ່ານຜູ້ຊົມ ມາ ມາ ບັ້ງໄຟ ບິນມາ ບິນມາ ມາກິນສົ້ມໝາກມ່ວງຢູ່ເຮືອນສາວປອງບ້ານນາເນາະ ສາວປອງຄົນດັງນີ້ລະ ຢູ່ທີ່ເມືອງມະຫາໄຊເດີ ແຂວງຄຳມ່ວນ. ບຸນບ້ານເພິ່ນມື້ນີ້ ບຸນບ້ານເພິ່ນ ບ້ານໂພວາ ບ້ານໂພວາ ບຸນບັ້ງໄຟ. ພາຍຫຼັງກິນສົ້ມຢາລະ ຊິໄປເບິ່ງເຂົາຈຸດບັ້ງໄຟແລ້ວຫວາ ໄປຫວາ ພາລູກພາຫຼານໄປເນາະ. ພາລູກພາຫຼານໄປເບິ່ງ ປີໜຶ່ງມີເທື່ອດຽວ ທ່ານຜູ້ຊົມເອີຍ. ເປັນຕາແຊບໄດ໋ ໝາກມ່ວງເພິ່ນເດີ ໝາກມ່ວງເພິ່ນບໍ່ໄດ້ຊື້ໄດ໋ ເພິ່ນເອົາມາໃນສວນເພິ່ນເດີ ຜູ້ນີ້ລະເອົາມານະ ຜູ້ນີ້ລະນະ ນັ້ນລະ ຄັກຫຼາຍ ຄັກຫຼາຍ ແຊບ. ໄດ້ມາຮອດພີ້ລະ ທ່ານຜູ້ຊົມ ອອກມາເມື່ອກີ້ນີ້ກໍມາແວະເຮືອນລູກເຮືອນຫຼານເນາະ ເຮືອນນາງປອງບ້ານນານະ ອອກຈາກຫັ້ນກໍກຳລັງຊິເຂົ້າໄປເກັບພາບບັນຍາກາດບຸນບັ້ງໄຟ ຢູ່ທີ່ເມືອງມະຫາໄຊ ແຂວງຄຳມ່ວນ. ເອົາ ຕາມພໍ່ບ້ານພາເລາະໄປເລີຍເດີ ວ່າໄປເບິ່ງໄປເຊຍນຳກັນເນາະ ບັ້ງໄຟຜູ້ໃດຊິຂຶ້ນເນາະ ມັນມີຮອດບັ້ງໄຟໝື່ນ ບັ້ງໄຟແສນ ບັ້ງໄຟແສນນະ ເພິ່ນວ່າປະມານ 3 ໂມງເນາະ ປະມານ 3 ໂມງ ເພິ່ນກໍຊິໄດ້ຈູດ 3 ຫາ 4 ໂມງ. ເອົາ ຕາມພໍ່ບ້ານພາເລາະໄປເລີຍເດີ ພາບບໍ່ຢາກສວຍຢາກງາມປານໃດ. ປັດຈຸບັນນີ້ກໍກຳລັງ 2 ໂມງຍັງ ນີ້ລະ ເພິ່ນຈູດຢູ່ຂ້າງພູຂ້າງຜາ ຂ້າງໂຮງງານຊີມັງນັ້ນນະເນາະ.